ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍໂອກາດຄະນະສົງກ່າວ ປະກິນນະກະສາລະທຳ. ມຸນິນທະວັດທະນຳໂພ ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳ. ເຮົານີ້ມົວເມົາດົນ ໃນໄພສົນແສນຊ້ຳ, ອາໄສຜູ້ເພິ່ນຮູ້ເຂົາຂານເອີ້ນກູກເອົາ. ເຮົານີ້ມົວເມົາດົນໃນໄພສົນທັງຕາບອດ, ອາໄສຜູ້ເພິ່ນຮູ້ເຂົາດຶງເຂົ້າໃສ່ຮ່ອມທາງ, ຈຶ່ງໄດ້ເຫັນກະບວນເບື້ອງທາງຊິລົງຫາຮ່ອມ, ຈຶ່ງໄດ້ເຫັນບ່ອນເບື້ອງທາງລ້ຽວບ່ອນຊິໂຕນເດນໍ. ມື້ນີ້ວັນທີ 17 ແລ້ວເນາະ, ສົງການຜ່ານໄປ ເປັນແນວໃດ? ສົງການຜ່ານໄປແລ້ວ ຮ້ອນຄືເກົ່າ, ຍັງບໍ່ມາແຕ່ຝົນຊື່ໆ. ຄິດວ່າມື້ນີ້ມື້ອື່ນຝົນຈະມາເນາະ. ຊາວໂລກທີ່ສົມມຸດວ່າເປັນມື້ອີ່ຫຍັງກໍຕາມ ແມ່ຕູ້ ມັນກໍຄືມື້ທຳມະດານີ້ແຫຼະ. ແຕ່ວ່າສິ່ງທີ່ບໍ່ທຳມະດາກໍຄື ຄວາມເຖົ້າແກ່, ຊີວິດຂອງພວກເຮົານີ້ ມັນສັ້ນໄປ ສັ້ນໄປເນາະ. ມື້ນີ້ກໍຊິມີຫຼາຍຄົນຢູ່ໃນຄຸກ, ມີຫຼາຍຄົນຕ້ອງຢູ່ໂຮງໝໍ, ມີອີກຫຼາຍຄົນນັ່ງກຸມຂະໝັບ ຊິຫາເງິນໃສໄປໃຊ້ໜີ້ ແມ່ນບໍ່? ມີຫຼາຍຄົນຍັງບໍ່ຟື້ນ, ຍັງໄປຈົກຄໍຮາກອວກອວກຕໍ່. ຄັນຕາມຂ່າວ ຕາມຂ່າວກໍຈະມີ ໂອ້ຍ ໄປຂ້າກັນຕາຍແລ້ວ. ໂດຍສະເພາະຢູ່ທາງປະເທດທີ່ເຂົາເປັນປະເທດໃຫຍ່ ຄືປະເທດໄທເນາະ, ມີປະຊາກອນຫຼາຍ, ອາກາດກໍຮ້ອນ, ໃຈກໍຮ້ອນ, ຂີ່ລົດກາຍກັນກໍຜິດກັນ ແມ່ຕູ້, ຍ່າງກາຍກັນກໍຜິດກັນ, ສາດນ້ຳຖືກກັນໜ້ອຍໜຶ່ງກໍຜິດກັນ, ຕີກັນ, ຂ້າກັນ ຍ້ອນນ້ຳເມົາ, ກໍເປັນເຫດໃຫ້ໄດ້ຮັບຄວາມວິບັດໄປເນາະ. ມື້ພິເສດມັນເປັນແບບນີ້ບໍ່? ກໍຍັງວ່າ ອຸບັດຕິເຫດກໍຖ້າຟັງຂ່າວເນາະຕູ້ເນາະ, ອຸບັດຕິເຫດຢູ່ບ່ອນນີ້ຢູ່ບ່ອນຫັ້ນ, ແຂ້ງຫັກຂາຮ້ານ, ເຈັບຕາຍ ສາລະພັດສາລະເພ. ແຕ່ກໍປະຕິເສດບໍ່ໄດ້ວ່າມັນເປັນວັດຕະຈັກຂອງໂລກມະນຸດຂອງພວກເຮົາ. ອາດຕະມາກໍເລີຍເວົ້າຄຳກອນມາມື້ກີ້ນີ້ແຫຼະ, ເຮົານີ້ມົວເມົາດົນໃນໄພສົນແສນຊ້ຳ, ອາໄສຜູ້ເພິ່ນຮູ້ເຂົາຂານເອີ້ນກູກເອົາ. ເຮົານີ້ມົວເມົາດົນໃນໄພສົນທັງຕາບອດ, ອາໄສຜູ້ເພິ່ນຮູ້ເຂົາດຶງເຂົ້າໃສ່ຮ່ອມທາງ, ຈຶ່ງໄດ້ເຫັນກະບວນເບື້ອງທາງຊິລົງຫາຮ່ອມ, ຈຶ່ງໄດ້ເຫັນບ່ອນເບື້ອງທາງລ້ຽວບ່ອນຊິໂຕນເດນໍ. ບໍ່ໄດ້ເຂົ້າປ່າເນາະ, ນັ່ງຢູ່ນີ້ແຫຼະ, ແຕ່ເໝືອນຢູ່ກາງປ່າໃຫຍ່. ປ່າໃຫຍ່ບໍ່ແມ່ນປ່າໃຫຍ່ທຳມະດາ, ຮົກພ້ອມ ຍາດໂຍມເອີຍ. ປ່າໃຫຍ່ທີ່ມັນຮົກນີ້ນະ, ໂດຍສະເພາະປ່າຄືອະວິດຊານີ້ ຮົກແລ້ວຍັງບໍ່ພໍ ມືດ, ມືດແປດດ້ານເລີຍ, ໄປໃສກໍໄປບໍ່ຖືກ. ລູບຄຳໄປດ້ວຍຄວາມລຳບາກ, ບາງບ່ອນກໍມີໜາມ, ບາງບ່ອນກໍມີເຫວ, ບາງບ່ອນກໍຫີນຜາ, ບາງບ່ອນກໍຕໍ, ບາງບ່ອນກໍແຕ່ນເນາະຕູ້ເນາະ, ບາງບ່ອນກໍງູ, ບາງບ່ອນກໍເສືອຮ້າຍ. ຄວາມເຈັບປວດທໍລະມານທີ່ເກີດຂຶ້ນຈາກການກະທົບກັບສິ່ງເຫຼົ່ານັ້ນກໍເປັນໄປ, ແຕ່ອອກບໍ່ໄດ້, ອອກຈາກຄວາມມືດ, ອອກຈາກປ່າ, ປ່າຄືໂມຫະນີ້ບໍ່ໄດ້. ວັດຕະສົງສານນີ້ເປັນເໝືອນປ່າເນາະ, ວັດຕະສົງສານເປັນເໝືອນປ່າ. ເຄີຍມີເທວະດາຕົນໜຶ່ງໄປຖາມພະພຸດທະເຈົ້າ, ປ່າອັນຮົກເຮື້ອນີ້ ມີແຕ່ອັນຕະລາຍ, ບຸກຄົນຈະຖາງປ່າທີ່ຮົກເຮື້ອນີ້ໄດ້ຈັ່ງໃດນໍ? ລາວໄປຖາມ. ຄັນພວກເຮົາຜູ້ບໍ່ມີສະຕິ ບໍ່ມີປັນຍາອີ່ຫຍັງ ກໍເອົາພ້າຕົວໄປຖາງເອົາ ກໍຊິວ່າຊີ້ແມ່ນບໍ່? ແຕ່ພະພຸດທະເຈົ້າ ເທວະດາຖາມມາ ແຕ່ພະອົງເຂົ້າໃຈເປັນທຳມະ ກໍເລີຍຕອບວ່າ ສີເລປະຕິດຖາຍະນະໂລ ສັບປັນໂຍ ຈິດຕັງປັນຍັນຈະພາວະຍັງ ອາຕາປີນິປະໂກ ພິກຂຸ ໂສ ອິມັງວິຊະຕະເຍຊະຕັງ. ແປວ່າ ບຸກຄົນຜູ້ມີປັນຍາ ຕັ້ງໝັ້ນແລ້ວໃນສີນ ຈະເລີນຈິດ ສະມາທິ ແລະ ວິປັດສະນາປັນຍາ ເປັນຜູ້ມີຄວາມພຽນລະອະກຸສົນ ເປັນຜູ້ມີປັນຍາຮັກສາຕົນ. ບຸກຄົນນີ້ແຫຼະ ຫຼື ພິກຂຸນີ້ແຫຼະ ຈະຖາງປ່າອັນຮົກເຮື້ອນັ້ນໄດ້. ມີສີນແຕ່ບໍ່ມີພ້າກໍຖາງປ່າໄດ້, ມີປັນຍາບໍ່ມີມີດກໍຖາງປ່າໄດ້, ມີສະມາທິບໍ່ຈຳເປັນຕ້ອງມີຂວານກໍຖາງປ່າໄດ້ ເພິ່ນວ່າ. ມີຄວາມພຽນ ມີປັນຍາຮັກສາຕົນ ຈະຖາງປ່າໄດ້. ຖາງປ່າຄືກິເລດ ບໍ່ແມ່ນປ່າຢ່າງອື່ນເດ້. ເພາະກິເລດນີ້ນະ ມັນເປັນເຫດໃຫ້ພວກເຮົາຕ້ອງວຽນວົນໃນສັງສາລະວັດ. ກິເລດນີ້ເປັນເໝືອນກັບຕົ້ນໄມ້ທີ່ມັນຮົກມັນເຮື້ອ. ເຄີຍໄດ້ຍິນເຂົາເຈົ້າເວົ້າມ່ວນໆກັນບໍ່? ແນວໃຈດີ ບໍ່ມີຫຍັງໃນກໍໄຜ່ ເຂົາມີແຕ່ໜາມແມ່ນບໍ່ຕຸ? ອັນນີ້ຄືກັນ ແລ້ວພວກເຮົານີ້ເໝືອນກັບສຸມໄຜ່ ເໝືອນກັບກໍໄຜ່ກວ້າງໃຫຍ່ເວິ້ງ ແຖມມືດມິດອີກຕ່າງຫາກ. ໄປບໍ່ໄດ້ ໄປບໍ່ເປັນ ພວກເຮົານີ້ ຖືກຕັນຫາມັນຊັກຈອງດຶງ ອະວິດຊາປິດບັງເອົາໄວ້ ວຽນວົນຢູ່ນີ້ແຫຼະ. ນິງຊ້າຍກໍຖືກໜາມປັກ, ຕິງຂວາກໍຖືກໜາມປັກ, ລຸກຂຶ້ນກໍຖືກໜາມປັກ, ນອນລົງກໍຖືກໜາມປັກ. ມັນລະທໍລະມານເອົາແທ້ໆ ໃນສັງສາລະວັດອັນນີ້. ເຫັນບໍ່ແມ່ຕຸ? ເພິ່ນກໍເລີຍບອກວ່າ ຄົນທີ່ມີສີນເດ້ ເບື້ອງຕົ້ນນີ້ນະ ສັບປັນໂຍ ສັບປັນໂຍແປວ່າມີປັນຍາ ເປັນໄປກັບປັນຍາ ໝາຍເຖິງປັນຍາທີ່ມາພ້ອມກັບຈິດດວງທີ່ປະຕິສົນທິ. ຄັນປະຕິສົນທິບໍ່ປະກອບດ້ວຍປັນຍານີ້ ຖາງກິເລດບໍ່ໄດ້. ຕ້ອງມີປັນຍາຕົວນັ້ນ. ອ້າວ ກະເທີຍ ບ້າ ໃບ້ ບອດ ໜວກ ຕິດອ່າງ ໂງ່ເຊີະ ພວກນີ້ ອັນນີ້ໝົດໂອກາດບັນລຸທຳ. ປະຕິບັດທຳປານໃດກໍຕາມ ບັນລຸທຳບໍ່ໄດ້. ເພາະຫຍັງ? ເພາະບໍ່ມີປັນຍາຕົວນີ້. ບໍ່ມີປັນຍາຕົວນີ້. ພວກສັດເດຍລະສານ ສັດນະລົກ ເປດ ອະສຸລະກາຍ ໝົດໂອກາດ. ບໍ່ມີປັນຍາຕົວນີ້ເດ້. ແລະ ຕ້ອງຕັ້ງໝັ້ນໃນສີນ ພວກນີ້ແມ່ນຕຸ ສີເລປະຕິດຖາຍະ ຕັ້ງໝັ້ນໃນສີນ. ຜູ້ມີປັນຍາມາແຕ່ກຳເນີດ ແລະ ຕັ້ງໝັ້ນໃນສີນ ຕ້ອງມີສີນດີ. ເປັນຫຍັງຈຶ່ງຈຳເປັນຕ້ອງມີສີນ? ເພາະບໍ່ມີສີນ ສະມາທິບໍ່ເກີດ. ເພິ່ນກໍເລີຍບອກວ່າຕ້ອງຕັ້ງໝັ້ນໃນສີນກ່ອນ. ຄັນເປັນຄະລືຫັດກໍຕ້ອງມີສີນຫ້າບໍລິບູນ. ຄັນເປັນບັນພະຊິດກໍຄື ທັງປາຕິໂມກຂະສັງວະລະສີນເນາະ ທັງອາຈາລະ ຫຼື ຈາລິດຕະສີນຕ່າງໆ ແມ້ກະທັ່ງອິນຊີສັງວອນ ປັດຈະຍະສັນນິສິດຕະສີນ ການລ້ຽງຊີບໂດຍຊອບທຳ ກໍເປັນສີນຂອງພະພິກຂຸ. ເອີ້ນວ່າອິນທະລິຍະສັງວະລະສີນ ອາຊີວະປະລິສຸດທິສີນ ປັດຈະຍະສັນນິສິດຕະສີນ ເປັນຕົ້ນ. ແຕ່ໂດຍຕົງກໍຄືປາຕິໂມກຂະສັງວະລະສີນຕ້ອງສົມບູນ. ເມື່ອປາຕິໂມກຂະສັງວະລະສີນສົມບູນ ຈິດຕັງປັນຍັນຈະພາວະຍັງ ໃຫ້ຈະເລີນຈິດ ແລະ ຈະເລີນປັນຍາ. ໄອ້ຄຳວ່າຈິດນີ້ໝາຍເຖິງສະມາທິ ຈະເປັນອຸປະຈາລະສະມາທິ ເຮັດໃຫ້ໃຈສະຫງົບ ປາສະຈາກນິວອນກໍຕາມ ຫຼື ອັບປະນາສະມາທິ ທີ່ເອີ້ນວ່າຊານກໍຕາມ ໃຫ້ເກີດຂຶ້ນ. ເພາະເຫດໃດ? ເພາະຈິດທີ່ບໍ່ຕັ້ງໝັ້ນ ບໍ່ເຫັນແຈ້ງຕາມຄວາມເປັນຈິງໄດ້. ພະພຸດທະເຈົ້າທັງຫຼາຍຈຶ່ງເຕືອນພະພິກຂຸຢູ່ຕະຫຼອດວ່າ ພິກຂຸທັງຫຼາຍ ທ່ານທັງຫຼາຍຈົ່ງຈະເລີນສະມາທິເຖີດ, ເພາະບຸກຄົນຜູ້ມີສະມາທິຈິດຕັ້ງໝັ້ນ ຍ່ອມເຫັນແຈ້ງຕາມຄວາມເປັນຈິງໄດ້. ເຫັນແຈ້ງຕາມຄວາມເປັນຈິງເຊິ່ງສິ່ງໃດລະ ພິກຂຸທັງຫຼາຍ? ເຫັນແຈ້ງເຊິ່ງຄວາມເປັນຈິງວ່າ ນີ້ທຸກ, ນີ້ເຫດເກີດທຸກ, ນີ້ເຫດດັບທຸກ ແລະ ນີ້ທາງໄປສູ່ຄວາມດັບທຸກ. ເພິ່ນບອກໃຫ້ຈົ່ງຈະເລີນສະມາທິ ຈະເປັນອຸປະຈາລະ ຫຼື ອັບປະນາກໍຕາມເນາະ ແລະ ຈະເລີນວິປັດສະນາປັນຍາ. ສະມາທິບໍ່ພໍເດ້. ເຫັນບໍ່ ພວກເດຍລະຖີນອກສາສະໜາ ຫຼື ພວກລືສີສີໄພໃນສະໄໝກ່ອນໆ ເຂົາກໍຈະເລີນຊານອະພິນຍາໄດ້ ເຫາະເຫີນເດີນອາກາດໄດ້ ມີຫູທິບ ມີຕາທິບ ຮູ້ໃຈຄົນອື່ນໄດ້ ຟັງສຽງຢູ່ໃກ້ຢູ່ໄກກໍໄດ້ ເຫັນພາບທີ່ລະອຽດປານີດ ຫຼື ເຫັນຢູ່ຂອບຈັກກະວານຝັ່ງພຸ້ນກໍໄດ້ ເຫາະເຫີນເດີນອາກາດ ສະແດງລິດໂດຍປະການຕ່າງໆໄດ້. ແຕ່ວ່າປັນຍາທີ່ເອີ້ນວ່າວິປັດສະນາປັນຍາມັນບໍ່ເກີດຂຶ້ນ. ເມື່ອບໍ່ເກີດຂຶ້ນກໍເລີຍບໍ່ເຫັນຄວາມຈິງ. ເມື່ອບໍ່ເຫັນຄວາມຈິງກໍພົ້ນທຸກບໍ່ໄດ້. ພະພຸດທະເຈົ້າຈຶ່ງບອກວ່າ ຈິດຕັງ ປັນຍັນຈະ ທັງຈິດສະມາທິ ທັງວິປັດສະນາປັນຍາຕ້ອງຈະເລີນເດ້. ກໍສະແດງວ່າປັນຍາມາສອງໂຕແລ້ວເນາະ. ສັບປັນໂຍ ແປວ່າປັນຍາມາແຕ່ເກີດ. ປັນຍັນຈະ ພາວະຍັງ ຈະເລີນວິປັດສະນາປັນຍາ ຄືໃຫ້ເຫັນ ເຫັນວ່າທຸກສິ່ງທຸກຢ່າງບໍ່ທ່ຽງ ເປັນທຸກ ເປັນອະນັດຕາ. ທຸກສິ່ງທຸກຢ່າງເປັນຂອງບໍ່ສວຍງາມ ເປັນຂອງທີ່ສົກກະປົກ ເປັນຂອງທີ່ບໍ່ໜ້າຍິນດີ ມີຄວາມແຕກທຳລາຍເປັນທີ່ສຸດ. ເຫັນຢູ່ແບບນີ້ແຫຼະ ເອີ້ນວ່າວິປັດສະນາປັນຍາ ຫຼືເວົ້າໂວຫານຂຶ້ນໜ້ອຍໜຶ່ງກໍຄື ເຫັນວ່າອັນນີ້ເປັນຮູບ ອັນນີ້ເປັນນາມ. ເຫັນວ່າເຫດປັດໄຈຂອງຮູບຄືອີ່ຫຍັງ, ເຫດປັດໄຈຂອງນາມຄືອີ່ຫຍັງ. ເຫັນວ່າທັງຮູບທັງນາມມີການເກີດ ມີການດັບ. ເມື່ອເຫັນການເກີດການດັບແລ້ວ ປັນຍາມັນເປັນໄປ ກໍເຫັນແຕ່ຕອນດັບບັດນີ້ ໄປເພັ່ງເອົາແຕ່ຕອນດັບ. ອ້າວ ທຸກສິ່ງເກີດມາມັນດັບໝົດຕົວນີ້ ມັນດັບທຸກຢ່າງເລີຍຕົວນີ້. ໄອ້ຄວາມຫວາດຫວັ່ນມັນຈະເກີດຂຶ້ນ ປັນຍາທີ່ເອີ້ນວ່າຄວາມຫວັ່ນໄຫວ ຢ້ານກົວ ແຕ່ບໍ່ແມ່ນຢ້ານແບບໂທສະ ຄືເຫັນມັນເປັນໂທດຫັ້ນນະ. ອ້າວ ມັນມີແຕ່ໂທດຕົວນີ້ ທຸກສິ່ງທຸກຢ່າງແຕກດັບໝົດ ບໍ່ວ່າຈະເປັນເຮົາ ບໍ່ວ່າຈະເປັນເຂົາ ບໍ່ວ່າຈະເປັນສິ່ງໃດສິ່ງໜຶ່ງນີ້ ມັນກໍຈະເລີ່ມເບື່ອໜ່າຍຄາຍກຳໜັດມາ. ເມື່ອເບື່ອໜ່າຍຄາຍກຳໜັດ ຈິດມັນຈຶ່ງຈະຫຼຸດພົ້ນໄດ້. ສະນັ້ນຕ້ອງຈະເລີນສະມາທິ ແລະ ວິປັດສະນາພ້ອມ. ອາຕາປີ ຕ້ອງປາລົບຄວາມພຽນພ້ອມເດ້. ປາລົບຄວາມພຽນ ມີຄວາມອົດທົນອົດກັ້ນນຳແມ່ຕຸ ໃຊ້ທຸດົງຄຸນຕ່າງໆມາຂັດເກົານຳ ເອີ້ນວ່າອາຕາປີ. ນິປະໂກ ບາດນີ້ ມີປັນຍາຮັກສາຕົນ. ປັນຍາມາຕົວທີສາມແລ້ວ ປັນຍານີ້ ຕົວໜຶ່ງປັນຍາແຕ່ກຳເນີດ, ຕົວທີສອງປັນຍາວິປັດສະນາ, ຕົວທີສາມມີປັນຍາຮັກສາຕົນ. ມີປັນຍາຮັກສາຕົນ. ອັນໃດຄວນເສບ, ອັນໃດບໍ່ຄວນເສບ, ຄົນໃດຄວນເຂົ້າໃກ້, ຄົນໃດບໍ່ຄວນເຂົ້າໃກ້, ບ່ອນໃດຄວນໄປ, ບ່ອນໃດບໍ່ຄວນໄປ, ບ່ອນໃດໄປແລ້ວໄດ້ປະໂຫຍດ, ບ່ອນໃດໄປແລ້ວບໍ່ໄດ້ປະໂຫຍດ, ສິ່ງໃດຄວນເບິ່ງ ມັນເປັນປະໂຫຍດ, ສິ່ງໃດບໍ່ຄວນເບິ່ງ, ສິ່ງໃດຄວນຟັງ ມັນເປັນປະໂຫຍດ, ສິ່ງໃດບໍ່ຄວນຟັງ. ໄອ້ປັນຍາຕົວນີ້ນະ ປະຄັບປະຄອງຕົວເອງ ເອີ້ນວ່າປັນຍາຮັກສາຕົນ. ໂສ ອິມັງ ວິຊະຕະເຍ ຊະຕັງ ບຸກຄົນນີ້ໃດ ຈຶ່ງຈະສາມາດຖາງກິເລດທີ່ມັນຮົກເຮື້ອໃນໃຈໄດ້. ເວົ້າງ່າຍໆກໍຄືເຈົ້າຕ້ອງມີປັນຍາມາແຕ່ກຳເນີດ, ເຈົ້າຕ້ອງມີປັນຍາຮັກສາຕົນເອງ ບໍ່ໃຫ້ເຂົ້າໄປຫາສິ່ງທີ່ບໍ່ຄວນເຂົ້າໄປຫາ, ບໍ່ໃຫ້ເສບໃນສິ່ງທີ່ບໍ່ຄວນເສບ, ເສບໃນສິ່ງທີ່ຄວນເສບ, ເຂົ້າຫາໃນສິ່ງທີ່ຄວນເຂົ້າຫາ ແລະ ຈະເລີນສະມາທິ, ມີວິປັດສະນາ, ປາລົບຄວາມພຽນ. ຄັນມີຢູ່ແບບນີ້ ຈຶ່ງຈະຖາງກິເລດຮົກເຮື້ອອອກຈາກວັດຕະສົງສານນີ້ໄດ້. ຄັນບໍ່ຊັ້ນ ພວກເຮົາກໍຢູ່ບ່ອນຮົກໆແບບນີ້ແຫຼະ, ທຸກຢູ່ແບບນີ້ແຫຼະ, ທັງທຸກກາຍ ທັງທຸກໃຈ. ໄອ້ທຸກກາຍກໍພໍທົນ, ທຸກໃຈນີ້ ໂອ້ຍ ມັນທໍລະມານຫຼາຍ ແມ່ນບໍ່? ເພິ່ນກໍເລີຍບອກວ່າ ເຮົານີ້ມົວເມົາດົ້ນຢູ່ເດີ ໃນໄຟສົນແສນຊ້ຳນີ້ນະ. ເມົາກັນຢູ່ນີ້ ມົວເມົາດົ້ນໃນໄພສົນແສນຊ້ຳ ຄືວຽນວ່າຍໃນວັດຕະສົງສານ ມົ້ນດົງກິເລດຢູ່ ເອົາແຕ່ກິເລດເຂົ້າມາຫາຕົວເອງເລື້ອຍໆ ພວກເຮົານີ້ ເຫັນບໍ່? ມົ້ນເຂົ້າໄປຫາແຕ່ກາມມະຄຸນ ເຮັດກິເລດກາມໃຫ້ເກີດຂຶ້ນໃນໃຈ ຖືກມິດສາທິດຖິຄອບງຳ. ພະພຸດທະເຈົ້າເຄີຍຕັດພະສູດສູດໜຶ່ງເອົາໄວ້. ພະອົງຕັດກັບພິກຂຸທັງຫຼາຍວ່າ ພິກຂຸທັງຫຼາຍ, ສົງສານນີ້ຄືການວຽນຕາຍວຽນເກີດນີ້ນະ ເບື້ອງຕົ້ນບໍ່ປາກົດ. ສົງສານຄືການວຽນຕາຍວຽນເກີດຂອງຄົນຜູ້ຖືກອະວິດຊາປິດບັງແລ້ວ, ຖືກຕັນຫາຈ້ອງດຶງໄປແລ້ວ, ປະກອບເຂົ້າໄວ້ແລ້ວ. ທີ່ສຸດເບື້ອງຕົ້ນບໍ່ປາກົດ. ນັບກັບຄືນໄປວ່າເກີດມາຈັກລ້ານເທື່ອ ຈັກໂກດເທື່ອລະ ນັບບໍ່ໄດ້ເລີຍ, ບໍ່ປາກົດເລີຍ. ເໝືອນກັບແລ່ນນຳວົງກົມເລີຍໂຕ ຊາວໄປມາໄດ້ກໍບໍ່ເຫັນໃນເບື້ອງຕົ້ນນີ້ນະ ຂອງການວຽນຕາຍວຽນເກີດນີ້. ພິກຂຸທັງຫຼາຍ, ທ່ານທັງຫຼາຍຈະເຂົ້າໃຈຄວາມຂໍ້ນີ້ວ່າຈັ່ງໃດ? ນ້ຳນົມຂອງມານດາທີ່ພວກທ່ານດື່ມກິນນັ້ນ ກັບນ້ຳໃນມະຫາສະໝຸດທັງສີ່ ຄືໃນທະເລໃຫຍ່, ມະຫາສະໝຸດໃຫຍ່, ອັນໃດຫຼາຍກວ່າກັນ ພິກຂຸທັງຫຼາຍ? ເພິ່ນຖາມວ່າ ນົມແມ່ທີ່ເຈົ້າດູດກິນຫັ້ນນະ ກັບນ້ຳໃນມະຫາສະໝຸດທັງສີ່ນີ້ ອັນໃດຫຼາຍກວ່າກັນ? ເພິ່ນຖາມຫັ້ນນະເນາະ. ພິກຂຸທັງຫຼາຍກໍເລີຍຕອບວ່າ ຂ້າແຕ່ພະອົງຜູ້ຈະເລີນ, ພວກຂ້ານ້ອຍຍອມຮັບຮູ້ມາຈາກພະຜູ້ມີພະພາກເຈົ້າ, ຍອມຮັບຮູ້ຈາກ ໄມ ພິກຂຸທັງຫຼາຍກໍເລີຍຕອບວ່າ ຂ້າແຕ່ພະອົງຜູ້ຈະເລີນ, ພວກຂ້ານ້ອຍຍອມຮັບຮູ້ມາຈາກພະຜູ້ມີພະພາກເຈົ້າວ່າ ນ້ຳນົມທີ່ພວກຂ້ານ້ອຍດື່ມກິນຈາກມານດານີ້ນະ ຫຼາຍກວ່ານ້ຳໃນມະຫາສະໝຸດທັງສີ່ເສຍອີກ. ນ້ຳໃນມະຫາສະໝຸດທັງສີ່ນັ້ນບໍ່ຫຼາຍເລີຍ. ເປັນຫຍັງເພິ່ນຈຶ່ງຕອບວ່າຈັ່ງຊີ້? ພະພຸດທະເຈົ້າຈຶ່ງບອກໄວ້ແບບນີ້. ເປັນຫຍັງ? ເຮົາລອງມາພິຈາລະນາຕາມວ່າກຳເນີດນີ້ນະ, ກຳເນີດຂອງໝູ່ສັດນີ້ມີສີ່ປະເພດ. ພະຜູ້ມີພະເຈົ້າຕັດກັບພະສາລີບຸດວ່າ ສາລີບຸດ, ກຳເນີດຄືໂຍນິ ມີສີ່ໂຍນິນີ້. ສີ່ໂຍນິຄືຫຍັງແດ່? ໜຶ່ງ ອັນດະຊະ ເກີດຈາກໄຂ່. ສອງ ຊະລາພຸຊະ ເກີດໃນຄັນ. ສາມ ສັງເສທະຊະ ເກີດໃນທີ່ຊື້ນແຊະໝັກໝົມ. ສີ່ ໂອປະປາຕິກະ ເກີດແລ້ວໃຫຍ່ເລີຍ. ເຮົາເຄີຍເຫັນບໍ່ ສັດເກີດໃນໄຂ່? ພວກໄກ່ ພວກນົກ ພວກເຕົ່າແມ່ນບໍ່? ພວກປາເປັນຕົ້ນແມ່ນບໍ່? ມັນເກີດໃນໄຂ່ແມ່ນບໍ່ນະ? ພວກປາພວກເຕົ່ານີ້ບໍ່ຕ້ອງກິນນົມແມ່ນບໍ່? ສະແດງວ່າບໍ່ນັບແຫຼະພວກນີ້ ພວກເກີດໃນໄຂ່ນີ້ບໍ່ໄດ້ກິນນົມແມ່ນບໍ່? ຊະລາພຸຊະເກີດໃນຄັນ ເກີດໃນຄັນນີ້ນະ ອອກມາ ພວກແບ້ ພວກແກະກໍມີແມ່ນບໍ່? ພວກຊ້າງ ພວກມ້າ ງົວຄວາຍກໍມີແມ່ນບໍ່? ຄົນກໍເກີດມາຈາກຄັນ ຕ້ອງກິນນົມຂອງແມ່ເນາະ. ສັງເສທະຊະ ບາດນີ້ ເກີດມາແລ້ວອະໄວຍະວະສົມບູນພວກນີ້ ແຕ່ນ້ອຍໆ ອັນນີ້ນະບໍ່ຕ້ອງກິນນົມແມ່ ນົມຈະເກີດຂຶ້ນມາໂດຍອັດຕະໂນມັດຈາກຄົນທີ່ລ້ຽງເລີຍ ແຕ່ກໍຊື່ວ່າມີນົມ ແຕ່ບໍ່ອອກຈາກຖັນ ອັນນີ້ບໍ່ເອົາເນາະ. ສ່ວນໂອປະປາຕິກະ ເກີດແລ້ວໃຫຍ່ເລີຍ. ມະນຸດນີ້ມີແຕ່ມະນຸດຕົ້ນກັບ ພວກເທວະດາເກີດແລ້ວໃຫຍ່ເລີຍ ເທວະດາຊັ້ນສູງນະ. ພວກສັດນະລົກເກີດແລ້ວໃຫຍ່ເລີຍ. ພວກເປດ ບາງພວກເກີດແລ້ວໃຫຍ່ເລີຍ ບາງພວກກໍເກີດໃນຄັນກໍມີ. ສັດເດຍລະສານ ບາງເທື່ອກໍເກີດແລ້ວໃຫຍ່ເລີຍກໍມີ ເກີດໃນຄັນກໍມີ ເກີດໃນທີ່ຊື້ນແຊະກໍມີ ພວກນີ້ເກີດໃນໄຂ່ກໍມີເນາະ. ເຮົາ ຮົາບໍ່ເອົາຊະ ພວກສັດເດຍລະສານນີ້ນະ ເອົາແຕ່ຕອນທີ່ເຮົາມີແມ່ເປັນມະນຸດ ເຮົາເກີດເປັນມະນຸດ ແລະ ມີແມ່ເປັນມະນຸດ ແລະ ບໍ່ເອົາແມ່ຫຼາຍຄົນອີກ ເອົາແມ່ທີ່ມີຊື່ແບບດຽວກັນ. ສົມມຸດວ່າແມ່ຊື່ສຸຈິດຕາ ເກີດມາຊາດໃດລາວຊື່ສຸຈິດຕາ ນັບເອົາ. ເກີດມາຊາດອື່ນລາວບໍ່ໄດ້ຊື່ສຸຈິດຕາ ບໍ່ເອົາ. ເອົາແຕ່ແມ່ທີ່ມີຊື່ດຽວນີ້ນະ ແມ່ອອກອຸ ແລະ ເຮົາໄດ້ກິນນົມຂອງແມ່ຜູ້ຊື່ສຸຈິດຕາ ຊື່ດຽວນີ້ ນ້ຳນົມນັ້ນນະ ຍັງຫຼາຍກວ່ານ້ຳໃນມະຫາສະໝຸດທັງສີ່ເສຍອີກ. ຄິດເບິ່ງດູວ່າເຮົາຕ້ອງເກີດມາເທົ່າໃດ ມາຮ້ອງໄຫ້ເສຍໃຈ ມາທຸກທໍລະມານ ມາຖືກທຸບຖືກຕີ ຖືກກັ່ນຖືກແກ້ງ ຖືກເອົາລັດເອົາປຽບ ຕ້ອງພັດພາກຈາກຂອງຮັກຫວງແຫນນານາປະການນີ້ ຈັກເທົ່າໃດຮອບ. ເບິ່ງນີ້ສົງສານມັນຂະໜາດນີ້ເນາະ. ກໍເລີຍບໍ່ຈຳເປັນຕ້ອງເວົ້າເຖິງແມ່ຫຼາຍຊື່ ບໍ່ຈຳເປັນຕ້ອງເວົ້າເຖິງແມ່ທີ່ເປັນສັດເດຍລະສານນະ ບໍ່ຈຳເປັນຕ້ອງເວົ້າຮອດ. ນ້ຳໃນມະຫາສະໝຸດທັງສີ່ນີ້ເອົາໄປໄກໆເລີຍ ບໍ່ໄດ້ທຽບຈັກໜ້ອຍເລີຍນ້ຳນົມ. ເກີດມາບາງຊາດບໍ່ໄດ້ກິນນ້ຳນົມແມ່ຊ້ຳແມ່ຕູ້ ເຂົາໃຫ້ກິນຫຍັງ? ນົມປ໋ອງ ເຫັນບໍ່? ໃຫ້ກິນນົມຂົ້ນ ໃຫ້ກິນນົມກາມົງກາໝີໄປ. ບາງຄົນແມ່ບໍ່ມີນົມ ແມ່ນບໍ່? ມັນເປັນແບບນີ້ນະ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ພິກຂຸທັງຫຼາຍ ຖືກແລ້ວ ຖືກແລ້ວທີ່ພວກເຈົ້າຮັບຮູ້ມາວ່າ ນ້ຳນົມຂອງມານດາທີ່ພວກເຈົ້າດື່ມກິນນັ້ນ ຫຼາຍກວ່ານ້ຳໃນມະຫາສະໝຸດທັງຫຼາຍເສຍອີກ. ຂໍ້ນັ້ນເພາະເຫດໃດ ພິກຂຸທັງຫຼາຍ? ເພາະວ່າສົງສານນີ້ຂອງບຸກຄົນຜູ້ເປັນພານ ຖືກອະວິດຊາປິດບັງແລ້ວ, ຖືກຕັນຫາຊັກນຳໄປ ວຽນວ່າຍໃນສັງສາລະວັດນີ້ ເບື້ອງຕົ້ນບໍ່ປາກົດ ເບື້ອງປາຍກໍບໍ່ປາກົດອີກ. ພິກຂຸທັງຫຼາຍ, ພຽງພໍຫຼືຍັງລະທີ່ຈະເບື່ອໜ່າຍຄາຍກຳໜັດ? ພຽງພໍຫຼືຍັງທີ່ຈະຫຼຸດພົ້ນຈາກສັງສາລະວັດນີ້? ຍັງຢາກເກີດອີກຢູ່ບໍ່ພວກຍັນ? ຫຶ? ເກີດມາກໍມາພ້ອມກັບແຂ້ວແມງ, ມາພ້ອມກັບມະເຮັງ, ໂລກກະເພາະ, ຄວາມດັນ, ເບົາຫວານ, ພະຍາດ, ໂລກເກົ້າ, ໂອ້ຍ ມັນນຳມາໝົດເລີຍ. ຕ້ອງຖືກເຂົາດູໝິ່ນດູແຄນອີກຫຼາຍຮອບ, ຕ້ອງຖືກເຂົາເອົາລັດເອົາປຽບອີກຫຼາຍຮອບ, ຕ້ອງຖືກທຸບຕີອີກຫຼາຍຄັ້ງຫຼາຍຄາວ, ບາງເທື່ອຖືກຈອງຈຳ, ຖືກຕັດອະໄວຍະວະ, ບາງຄັ້ງຖືກທໍລະມານ ອະເນກປະການນີ້ ບາງຄັ້ງກໍເຂົ້າເຖິງນະລົກ, ເຂົ້າເຖິງກຳເນີດເດຍລະສານ, ເປດ, ອະສຸລະກາຍ, ທຸກທໍລະມານຢູ່. ພະພຸດທະເຈົ້າໄດ້ເຕືອນວ່າ ພຽງພໍຫຼືຍັງທີ່ຈະເບື່ອໜ່າຍຄາຍກຳໜັດ? ພຽງພໍຫຼືຍັງທີ່ຈະຫຼຸດພົ້ນຈາກການວຽນວ່າຍຕາຍເກີດ? ເຫັນບໍ່? ເຮົານີ້ມົ້ນຢູ່ໃນໄພສົນດົນແລ້ວເດ້. ເພິ່ນກໍເລີຍບອກວ່າ ເຮົານີ້ມົວເມົາດົນໃນໄພສົນແສນຊ່ຳ, ອາໄສຜູ້ເພິ່ນຮູ້ເຂົ້າຂານເອີ້ນກຸກເອົາ. ສັງສາລະວັດນີ້ນະ ເປັນເໝືອນໄພສົນທີ່ໜາທີ່ທຶບ. ເຮົານີ້ເປັນຜູ້ຫຼົງເຂົ້າໄປໃນດົງອັນນີ້. ອາໄສຜູ້ເພິ່ນຮູ້ເຂົ້າຂານເອີ້ນກຸກເອົາ. ຜູ້ໃດຜູ້ຮູ້? ພຸດທະ. ພຸດທະນີ້ຜູ້ຮູ້. ຄົນຫຼົງທາງຫາກໄດ້ຍິນຄົນເອີ້ນ ມາພີ້ ມາພີ້ ເລີ່ມດີໃຈບໍ່? ເລີ່ມດີໃຈແລ້ວ. ຄັນຄົນບໍ່ຮູ້ທາງເອີ້ນເດບາດນີ້ ໄປກັນໃຫຍ່ເລີຍ, ຕຳໜ້າຜາອີກບາດນີ້. ໂອ້ຍ ຕາຍແລ້ວ, ຊິກັບເດີກໍໄກແລ້ວ, ປີນຢູ່ຫັ້ນແຫຼະ ປີນໜ້າຜາໄປເຈີເຜິ້ງອີກບາດນີ້. ໂອ້ຍ ຈະແມ່ນຄັກເນາະ. ເບິ່ງດູນີ້ ມັນຄືວ່າໂພດແທ້ໆ. ແຕ່ຄັນຜູ້ຮູ້ເອີ້ນກຸກເອົາເດ້ ມາພີ້ ຂ້ອຍເຫັນທາງແລ້ວ, ທາງສະດວກ, ເປັນທາງທີ່ບໍ່ມີກວກບໍ່ມີໜາມ, ທາງສະອາດສະອ້ານ, ມາ. ເປັນຈັ່ງໃດບາດນີ້? ໂລ່ງບໍ່? ໂລ່ງ. ເລີຍຕ້ອງອາໄສຜູ້ເພິ່ນຮູ້ເຂົ້າຂານເອີ້ນກຸກເອົາ. ໂລ່ງແລ້ວເນາະ. ໄປຕາມສຽງເຂົາບາດນີ້ ໄປຮອດທາງອັນກະເສມ ໂອ້ຍ ປອດໂປ່ງແລ້ວບາດນີ້ ບໍ່ຢ້ານ ສະບາຍໃຈ ແມ່ນບໍ່? ໄປສູ່ເປົ້າໝາຍໄດ້ບໍ່? ໄປສູ່ເປົ້າໝາຍໄດ້. ແຕ່ມັນໜັກກວ່າຫັ້ນຕິບາດນີ້ ແຄ່ເອີ້ນບໍ່ພໍ ບາງຄົນເອີ້ນແລ້ວເສີຍ ຄືພວກເຮົານີ້ແຫຼະ ມາເດີ ສະຫຼອງເຈດີຊາຍເດີ ຟັງທຳເດີ ບູຊາເຈດີເດີ ຫົດສົງພະສົງພະເຈົ້າເດີ. ງຽບກິບ. ມາເດີ ປະຕິບັດທຳເດີ ສົນທະນາທຳເດີ ງຽບກິບ. ບາດດອງຫັ້ນນະ ບໍ່ເຊີນກໍໄປ ບໍ່ມີໃຜເຊີນກໍຂໍເຊີນໝູ່ໄປ ຂໍໄປພ້ອມໝູ່ພຸ້ນນະ ຄືພິລຶກແທ້ແມ່ຕູ້. ເຂົາຈັດຄອນເສີດຢູ່ໃສ ແພງບໍ່ແພງນີ້ກໍໄປ ໄປໃຫ້ໄດ້ໄປຟັງນຳເຂົາເຈົ້າ. ບາດມາຟັງທຳບໍ່ໄດ້ເສຍເງິນຈັກກີບ ບໍ່ມາເບິ່ງແມ. ໂອ້ ບໍ່ງ່າຍເດີນີ້ເດີ ພວກອອກຍັນເດີ ແຄ່ຂານເອີ້ນກູກເອົາຈຶ່ງບໍ່ພໍ. ເພິ່ນກໍເລີຍບອກຕໍ່ໄປວ່າ ເຮົານີ້ມົວເມົາດົ້ນໃນໄພສົນທາງຕາບອດ ອາໄສຜູ້ເພິ່ນຮູ້ເຂົາດຶງເຂົ້າໃສ່ຮ່ອມທາງ. ມັນບໍ່ແມ່ນຕັ້ງແຕ່ເອີ້ນໄດ້ເປັນແມ່ຕູ້ ເອີ້ນຄົນຕາບອດເປັນຈັ່ງໃດລະ ເອີ້ນຄົນຕາບອດນະພີ່ນ້ອງ. ໂອ້ຍ ໄປໂລດພວກເຈົ້າ ຂ້ອຍໄປບໍ່ເປັນດອກ. ຄືກັນໄປຊວນໝູ່ນີ້ນະ ໄປວັດ ຮຸ້ຍ ໃຫ້ພວກບຸນໄປຊະ ພວກບ້າບຸນໄປຊະ ເພິ່ນວ່າ. ເຂົາບອກວ່າໄປວັດພວກບ້າບຸນວ່າຊັ້ນ. ແບບນີ້ກໍມີເດ້ນີ້ ໄປຊວນເຂົາເຮັດບຸນ ເຂົາດ່າເອົາຊ້ຳບາງຄົນ. ນີ້ຄືພວກແມ່ອອກມາເວົ້າສູ່ຟັງ ອາຈານ ຂ້ານ້ອຍລະທໍ້ໃຈ ເພິ່ນວ່າ ໄປຊວນໝູ່ໄປເຮັດບຸນລະເຂົາຮ້າຍເຮົາຊ້ຳ ເພິ່ນວ່າ. ໂອ້ຍ ແມ່ອອກ ໜ້າທີ່ຂອງເຮົາຄືໜ້າທີ່ຊັກຊວນ. ບຸນມັນເກີດຂຶ້ນແຕ່ຕອນເຮົາຕັ້ງໃຈຊັກຊວນແລ້ວ ເຂົາຈະໄປຫຼືບໍ່ໄປມັນເລື່ອງຂອງເຂົາອັນ. ຂະໜາດພະພຸດທະເຈົ້າຍັງເວົ້າແບບນີ້ເດີ ອັກຂາຕາໂຣ ຕະຖາຄະຕາ ຕຸມເຫຫິ ກິດຈັງ ອາຕັບປັງ. ຕະຖາຄົດເປັນພຽງຜູ້ເອີ້ນຜູ້ບອກທາງໃດ໋. ສ່ວນຄວາມພຽນໃນການຈະເຮັດໃນສິ່ງທີ່ສົມຄວນທີ່ຕະຖາຄົດຊີ້ແຈງໄປນີ້ນະ ເປັນເລື່ອງຂອງພວກເຈົ້າຕ້ອງປາລົບຄວາມພຽນເອງ. ແລະຈະເອົາຫຍັງເຮົານີ້ນະ? ຂະໜາດພະພຸດທະເຈົ້າຍັງເປັນພຽງແຄ່ຜູ້ບອກ ຜູ້ຊັກຜູ້ຊວນ ແມ່ນບໍ່? ແລະເຮົາຈະຈັບເຂົາມາວັດໄດ້ຈັ່ງໃດ? ຈະຈັບເຂົາໄປເຮັດສິ່ງທີ່ດີໆໄດ້ຈັ່ງໃດ? ບໍ່. ແຕ່ໜ້າທີ່ຂອງເຮົາກໍຄືຊັກຊວນ ແລ້ວກໍຫາອຸບາຍເນາະ ຫາອຸບາຍ. ເມື່ອເຂົາຕາບອດເຂົາມາບໍ່ເປັນຈັ່ງໃດແມ່ຕູ້? ກໍຕ້ອງລາກ. ເຫັນບໍ່ ອະນາຖະບິນທິກາເສດຖີລາກລູກອະ? ເບື້ອງຕົ້ນເນຍ ເອົາພະເຂົ້າໄປເຮືອນມື້ລະ 2000 ອົງ. ພະພຸດທະເຈົ້າກໍໄປ, ພະສົງສາວົກກໍໄປ, ພະອະລະຫັນທັງຫຼາຍເຕັມ, ພະອັກຄະລະສາວົກຄືພະໂມກຄັນລານະ, ພະສາລີບຸດໄປ, ໄປເຮືອນລາວຕະຫຼອດເລີຍ. ລູກຜູ້ຍິງບັນລຸເປັນພະອະລິຍະເຈົ້າໝົດ ສອງຄົນໂສດາບັນ, ອີກຄົນໜຶ່ງສະກະທາຄາມີ ລູກສາວ. ແຕ່ລູກຊາຍນີ້ ໂອ້ຍ ບໍ່ເອົາໄຫນເລີຍແມ່ອອກເອີຍ, ບໍ່ເອົາໄຫນເລີຍ. ບໍ່ໄຫວ້ພະເຈົ້າພະສົງ, ບໍ່ຟັງທຳ, ບໍ່ໃຫ້ທານ. ຕື່ນມາຂໍເງິນແດ່ໄປທ່ຽວ, ດື່ມນ້ຳເມົາ, ທ່ຽວກາງຄືນ ຢູ່ແບບນີ້ແຫຼະ. ເອີ້ນແລ້ວໄດ໋ນີ້ນະ, ມາແມ່ລູກ, ມາແມ່, ບໍ່ໄປ. ເອົາພະມາຫາກໍບໍ່ເຂົ້າໃກ້. ແຄ່ຂານເອີ້ນກຸກເອົາບໍ່ໄດ້ເນາະ, ຕ້ອງອາໄສຜູ້ເພິ່ນຮູ້ເຂົາດຶງເຂົ້າໃສ່ຮ່ອມທາງ. ບາດນີ້ໄປດຶງ, ດຶງໄປໄດ້ລະ ແລ້ວແຕ່. ບາງຄົນຕ້ອງລໍ້ເດ້, ຄູບາອາຈານບາງຄົນເອົາຂະໜົມລໍ້ຍາດໂຍມ, ບາງຄົນເອົາຝ້າຍຜູກແຂນລໍ້ມາ, ມາເຂົ້າວັດໃຫ້ມາຟັງທຳເດ້, ບໍ່ແມ່ນເອົາມາໃຫ້ເຂົາງົມງາຍເດ້. ບາງຄົນເອົາສົມໂພດພະເດີປີນີ້ເດີ, ໃຫ້ຍາດໂຍມມາແລ້ວໄດ້ມີໂອກາດຟັງທຳໃຫ້ເຂົ້າໃຈ. ຫຼາຍໆຄົນມາຈາກອັນນັ້ນເດ້ ມາວັດປ່ານາຄາມນີ້ນະ ມາແກ້ບາດ. ແມ່ອອກອຸນີ້ກໍຜູ້ໜຶ່ງບໍ່ຈັກ ໄປເບິ່ງໝໍມາວ່າຊັ້ນ, ໝໍບອກຕ້ອງໄປບວດ 9 ວັນ ຫຼືໄປບວດ 9 ມື້, ບາງຄົນ 3 ມື້ ບາງຄົນ 7 ມື້ມາ, ບາງຄົນມາ 3 ມື້ ບໍ່ເຂົ້າໃຕ້ບໍ່ເຂົ້າເໜືອ ກັບໄປກໍບໍ່ມາເລີຍ. ບາງຄົນມາ 3 ມື້ 7 ມື້ ມາຟັງທຳ ຄູບາອາຈານຊີ້ແຈງທຳມະ ເຂົ້າໃຈ ເລີ່ມຕິດວັດບາດນີ້. ໄອ້ຄຳວ່າເລີ່ມຕິດວັດ ຄືເລີ່ມຮູ້ອຸບາຍໃນການເອົາບຸນ ວ່າຄວນລະເວັ້ນສິ່ງທີ່ບໍ່ດີໄດ້. ບາງຄົນລົດລະນ້ຳເມົາລົງ ບໍ່ຫຼາຍກໍໜ້ອຍ ຫຼືເລີກເລີຍ. ບາງຄົນຝຶກໃຫ້ທານເປັນ ແບ່ງປັນເປັນ, ບາງຄົນຮູ້ເວົ້າກັບພະເຈົ້າພະສົງ. ໄອ້ຄົນບາງຄົນນີ້ບໍ່ຮູ້ເວົ້າເດີ້. ມີໝູ່ອາດຕະມາຜູ້ໜຶ່ງ ລາວມັກໄດ້ຍິນອາຈານວ່າ ຕອບລາວເວລາໂທມາຫັ້ນນະ ຈະເລີນພອນຫັ້ນນະ. ເພິ່ນກໍໂທມາ ກໍຮັບສາຍ ຈະເລີນພອນຄູບາ ເພິ່ນວ່າ. ໂອ້ ແລ້ວຂ້ອຍຊິເວົ້າຈັ່ງໃດລະບາດນີ້? ເຈົ້າເອົາຄຳຂອງຂ້ອຍໄປເວົ້າແຫຼະ. ຈະເລີນພອນ ກໍຈະເລີນພອນ ແລ້ວເຮັດຈັ່ງໃດເນາະ? ກ ກໍເລີຍບໍ່ເວົ້າຕໍ່ ແລ້ວກໍເວົ້າແນວອື່ນເອົາຊະທີນະ. ທຳມະດາແລ້ວຄຳວ່າຈະເລີນພອນເນ່ຍ ເປັນຄຳເວົ້າທີ່ພະຄວນເວົ້າກັບຍາດໂຍມ ບໍ່ວ່າຈະເປັນພໍ່ອອກແມ່ອອກ ບໍ່ວ່າຈະເປັນບຸກຄົນໃດໆກໍຕາມ ເປັນຖ້ອຍຄຳທີ່ໄພເລາະ. ຄັນຍາດໂຍມເວົ້າກັບຄູບາອາຈານນີ້ນະ ນະມັດສະການຂ້ານ້ອຍ. ຄັນແປພາສາບ້ານເຮົາຕາມສັບກໍຄືຂໍນອບນ້ອມ. ຄັນແປເປັນພາສາສະໄໝໃໝ່ກໍຄືສະບາຍດີ ແຕ່ສະບາຍດີແບບນອບນ້ອມ ຕ້ອງແບບນັ້ນພວກເຮົາ. ອັນນີ້ວ່າ ຈະເລີນພອນຄູບາ. ໂອ້ ຕາຍເລີຍ. ມີອີກແມ່ອອກໜຶ່ງ ບ້ານດຽວກັນຫັ້ນແຫຼະ ອັນນີ້ກໍໄດ້ ບ້ານອົງມື້ກີ້ນີ້ແຫຼະ. ຈະເລີນຟ້ອນຄູບາ ເພິ່ນວ່າ. ມັນເປັນໄທເໜືອເນາະ ໄທດຳໄທແດງເນາະ. ຈະເລີນຟ້ອນຄູບາ. ຕາຍຄັກ ບັດນີ້ຂ້ອຍເວົ້າຕໍ່ບໍ່ໄດ້ແລ້ວແຫຼະຂ້ອຍ. ກໍເລີຍຍິ້ມ ອາດຕະມາກໍຍິ້ມ ເອົາ ຈະເລີນພອນກໍຈະເລີນພອນ. ເອີ ບາງຄົນນີ້ບໍ່ຮູ້ເລີຍເດ້ນີ້ ແມ່ນບໍ່? ແຕ່ເຂົ້າວັດເຂົ້າວາມາສອງສາມມື້ ຫຼື ຫ້າມື້ເຈັດມື້ ຮູ້ວິທີການເວົ້າກັບຄູບາອາຈານ. ມາຮອດແລ້ວຕ້ອງເຮັດຈັ່ງໃດ? ນະມັດສະການ ບໍ່ກາບກະຍົກມືໄຫວ້ ແມ່ນບໍ່? ຢູ່ດີມີແຮງບໍ່ ກໍວ່າໄປເນາະ. ຮູ້ວິທີໃຫ້ທານ ຮູ້ເລື່ອງການຮັກສາສິນ ມີອຸບາຍໃນການຈະເລີນກຸສົນ ພິຈາລະນາທຳເປັນ ບັດນີ້ທຸກກໍໜ້ອຍລົງ ແມ່ນບໍ່? ນີ້ ອັນນີ້ເປັນວິທີການຈູງຂອງເຂົາ. ແຕ່ວ່າບາງຄົນນີ້ກະບໍ່ແມ່ນວິທີການຈູງດອກ ບໍ່ຮູ້ແທ້ໆ ກໍເລີຍບອກໃຫ້ເຮັດແບບນັ້ນໄປຊື່ໆ ແຕ່ກໍເປັນຂໍ້ດີຢູ່. ຄູບາອາຈານບາງອົງກໍເລີຍເຮັດແບບນີ້. ອະນາຖະບິນທິກະເສດຖີລາວກໍເອົາເງິນຈ້າງລູກລາວໄປຟັງທຳ. ເບື້ອງຕົ້ນຈ້າງເຂົ້າວັດໃຫ້ໄປຮັກສາສິນກ່ອນ, ມື້ຕໍ່ມາກໍຈ້າງໃຫ້ໄປຟັງທຳ. ພໍໄດ້ຟັງທຳແລ້ວ ບັນລຸເປັນພະໂສດາບັນຊ້ຳ. ນີ້ ອັນນີ້ເອີ້ນວ່າ ອາໄສຜູ້ເພິ່ນຮູ້ເຂົາດຶງເຂົ້າໃສ່ຮ່ອມທາງ. ບໍ່ແມ່ນແຕ່ຄົນທຳມະດາໃດ໋ ພະໂພທິສັດໃນສະໄໝອະດີດຕະການນະ, ພະໂພທິສັດຂອງເຮົານີ້ນະ ອຸບັດຂຶ້ນໃນຊ່ວງສາສະໜາຂອງພະພຸດທະເຈົ້າ ພະນາມວ່າກັດສະປະ ຊື່ວ່າໂຊຕິປາລະ. ມີສະຫາຍຜູ້ໜຶ່ງຊື່ວ່າຄະຕິກາລະ ບັນລຸເປັນພະອະນາຄາມີ. ຄະຕິກາລະນີ້ນະ ກໍເລີຍຢາກໃຫ້ໝູ່ນີ້ເຂົ້າໄປຫາພະພຸດທະເຈົ້າ. ຊວນປານໃດກໍບໍ່ໄປ, ຊວນແລ້ວຊວນອີກກໍບໍ່ໄປ, ຮ້າຍຊ້ຳ. ໂອ້ຍ ຊິມາຊວນຂ້ອຍເຮັດຫຍັງ? ພວກຫົວໂລ້ນອັນນີ້ຫວາ ຊິບັນລຸອະລະຫັນນະ. ໂອ້ຍ ບໍ່ໄປ ບໍ່ໄປ ລາວວ່າ. ເບິ່ງແມ່ນະ ປະໝາດສ່ຳໃດ? ປະໝາດຍາດຄຸນພະພຸດທະເຈົ້າ ພະນາມວ່າກັດສະປະ. ໂອ້ ອົງນີ້ກໍສຸດແນວຊິເຮັດແລ້ວບັດນີ້ ຈັບມວຍຜົມເລີຍ ດຶງມວຍຜົມ ດຶງເສື້ອລາກໄປເລີຍເນາະ. ພໍລາກເຂົ້າໄປ ລາວກໍເລີຍຄິດວ່າ ປ້າ ໝູ່ຂ້ອຍນີ້ບໍ່ເຄີຍເຮັດແບບນີ້ຈັກເທື່ອ. ຄັນມັນບໍ່ດີແທ້ນີ້ ໝູ່ຂ້ອຍຊິເຮັດບໍ່ແນວນີ້? ກໍເລີຍໄປ. ໄປແລ້ວໄດ້ຍິນໄດ້ຟັງທຳ ຈັ່ງຄ່ອຍມີສະຕິມີປັນຍາຂຶ້ນ ເຂົ້າໃຈທຳມະຂຶ້ນແນວນີ້. ແຕ່ວ່າດ້ວຍໂທດທີ່ລາວໄປປະໝາດພະພຸດທະເຈົ້າຫັ້ນນະ ເປັນເຫດໃຫ້ພະພຸດທະເຈົ້າຂອງເຮົານີ້ຕ້ອງບຳເພັນທຸກຂະກິລິຍາ ຕ້ອງທຸກທໍລະມານເພາະການບຳເພັນພຽນນີ້ 6 ປີ. ເບິ່ງດູຫັ້ນນະ. ຄັນຊັ້ນເນາະ ບາງທີກໍຕ້ອງອາໄສຜູ້ເພິ່ນຮູ້ດຶງເຂົ້າໃສ່ຮ່ອມທາງເດ້. ວິທີດຶງຂອງພວກເຮົາກໍຫາເອົາ ແຕ່ວ່າຕ້ອງເອົາແບບແທດເໝາະ ເໝາະສົມເນາະ. ຈຶ່ງໄດ້ເຫັນກະບວນເບື້ອງທາງຊິລົງຫາຮ່ອມ, ຈຶ່ງໄດ້ເຫັນບ່ອນເບື້ອງທາງລ້ຽວບ່ອນຊິໂຕນເດ້ນໍ. ອາໄສຜູ້ຮູ້ເອີ້ນເອົາແລ້ວ ດຶງເຂົ້າໄປແລ້ວ ຈັ່ງຄ່ອຍເຫັນວ່າ ໂອ້ ອັນນີ້ເປັນທາງດີ, ອັນນີ້ເປັນທາງງາມ, ທາງນີ້ເປັນຂຸມ, ທາງນີ້ມັນຮົກ, ບ່ອນນີ້ຄວນຂ້າມ, ບ່ອນນີ້ຄວນໄປ, ບ່ອນນີ້ບໍ່ຄວນໄປ. ອາໄສຜູ້ເພິ່ນຮູ້. ແມ່ນຜູ້ໃດລະຜູ້ຮູ້? ພະພຸດທະເຈົ້າ, ພະອະລະຫັນຕະສາວົກຜູ້ຮູ້ຕາມພະພຸດທະເຈົ້າເຫຼົ່ານັ້ນ. ລອງລົງມາກໍຄືຜູ້ທີ່ສຶກສາທຳມະຄຳສອນຂອງພະພຸດທະເຈົ້າເຫຼົ່ານັ້ນແຫຼະ ແລະ ອາໄສເພິ່ນເຫຼົ່ານັ້ນດຶງເຂົ້າໃສ່ຮ່ອມທາງ ຈັ່ງຄ່ອຍເຫັນວ່າ ອັນນີ້ເປັນທາງກະເສມຈາກໂຍຄະ, ອັນນັ້ນເປັນທາງທີ່ບໍ່ເໝາະບໍ່ສົມ ບໍ່ຄວນເສບເລີຍ. ຈັ່ງໄດ້ເຫັນແບບນັ້ນ. ຫາກບໍ່ໄດ້ຍິນບໍ່ໄດ້ຟັງທຳນີ້ ແມ່ອອກໃຈດີກໍບໍ່ມາດອກນີ້ ເຕັ້ນຢູ່ປາກລາຍພຸ້ນແຫຼະປານນີ້ເນາະ ແມ່ອອກໃຈດີເນາະ. ແມ່ອອກໂອ້ນີ້ກໍຊິບໍ່ມາແລ້ວນີ້ ຊ່ວງນີ້ຊ່ວງຫາເງິນ ຊ່ວງນີ້ກໍຊິໄປຊວນໝູ່ເຕັ້ນເນາະ ເອົາເງິນໝູ່ພ້ອມພຸ້ນແຫຼະ ຊວນໝູ່ເຕັ້ນແລ້ວ. ຫຼາຍໆຄົນກໍຈະເປັນແບບນັ້ນແຫຼະ ຖ້າຫາກວ່າຍັງບໍ່ເຂົ້າໃຈທຳມະ. ຄັນວ່າເຂົ້າໃຈທຳມະ ຮູ້ແຈ້ງທຳມະແດ່ແລ້ວ ກໍຈະຮູ້ວ່າອັນໃດເປັນປະໂຫຍດຄວນເຮັດ ອັນໃດບໍ່ເປັນປະໂຫຍດບໍ່ຄວນເຮັດ ຕາມນັ້ນໄປ. ຄັນຊັ້ນເດີ ທຳມະຄຳສອນຂອງພະສຳມາສຳພຸດທະເຈົ້ານີ້ ເຮົາກໍເລີຍຕ້ອງມາຮ່ວມກັນສຶກສາ. ສຶກສາແລ້ວບໍ່ພໍເດ້ ຫາອຸບາຍໃນການບອກກ່າວເຜີຍແຜ່ໃຫ້ຄົນອື່ນໄດ້ຮູ້ເໝືອນກັນກັບເຮົາ. ຄັນສົມມຸດວ່າພວກເຮົາຢູ່ໃນນີ້ ເຮົາຮູ້ທຳມະ ເຂົ້າໃຈທຳມະຊະ ຮູ້ບາບບຸນຄຸນໂທດ ແລະອີກຄົນຫຼາຍແສນຫຼາຍລ້ານຄົນບໍ່ຮູ້. ຄັນເຂົາບໍ່ຮູ້ ເຂົາກໍຈະຂ້າປົກກະຕິ ລັກຂະໂມຍປົກກະຕິ ປະພຶດຜິດໃນກາມປົກກະຕິ ຕົວະຕົ້ມສໍ່ສຽດປົກກະຕິ ດ່າວ່າເພີ້ເຈີ້ປົກກະຕິ ແມ່ນບໍ່? ເປັນນັກໄມ້ນັກເລງປົກກະຕິ ສັງຄົມເປັນຈັ່ງໃດ? ເດືອດຮ້ອນບໍ່? ບາງຄົນມັກຄິດແບບນີ້ວ່າ ຢ່າເຂົາແຫຼະ ເອົາໂຕຂ້ອຍລອດກໍພໍ. ເຈົ້າລອດ ແຕ່ວ່າບ້ານເມືອງເດືອດຮ້ອນແນ່ນອນ ແລະຈະມາຮອດເຈົ້ານີ້ແຫຼະ. ດຽວມັນກໍມາລັກຂະໂມຍຂອງເຈົ້ານັ້ນແຫຼະ ດຽວມັນກໍມາຂ້າຄົນໃນຄອບໃນຄົວເຈົ້ານັ້ນແຫຼະ. ເຫັນບໍ່ ຊຸມື້ນີ້ ຢູ່ເຮືອນປິດປະຕູບັກດີໆ ເຂົາຍັງເຂົ້າໄປປຸ້ນເອົາ ຄຳເປັນຫຼາຍຮ້ອຍບາດ ເຫັນບໍ່? ເຂົາປຸ້ນກັນນະ ໄປຈີ້ເອົາຊື່ໆນີ້ນະ ແມ່ອອກເອີຍ. ຍ້ອນຫຍັງນີ້ນະ? ສັງຄົມບໍ່ມີທຳມະ. ບ້ານເມືອງເກີດເດືອດຮ້ອນ ຍ້ອນຄົນຫ່າງສິນທຳ ໃຈບໍ່ນຳຄຳສອນພະພຸດທະອົງເພິ່ນມາໃຊ້ ມີແຕ່ພາໂລຮ້າຍເຫັນແກ່ໂຕໃຈຕ່ຳ. ຄຳພະພຸດທະອົງເພິ່ນບອກໄວ້ ບໍ່ມີໄດ້ຫຳຄະນິງກັນແລ້ວ. ຄັນຄົນເຮົາບໍ່ມີສິນບໍ່ມີທຳ ບ້ານເມືອງເດືອດຮ້ອນແນ່ນອນ. ບ້ານເມືອງເດືອດຮ້ອນແນ່ນອນ. ການເຂັ່ນຂ້າຮາວີມີແນ່ນອນ. ການລັກເລັກຂະໂມຍນ້ອຍສໍ້ໂກງມີແນ່ນອນ. ການດ່າວ່າຕົວະຕົ້ມສໍ່ສຽດຫຼາຍຂຶ້ນແນ່ນອນ. ການປະພຶດຜິດໃນກາມບໍ່ຕ້ອງເວົ້າ, ສຸລາເມໄລແຮ່ງບໍ່ຕ້ອງເວົ້າເຖິງ. ພວກເຮົາກໍເລີຍຕ້ອງເຜີຍແຜ່ ເລີ່ມຈາກຄົນໃກ້ໂຕເຮົາ, ຄົນໃນຄອບໃນຄົວເຮົາ, ຊັກຊວນ ຈ້ອງດຶງເທື່ອລະໜ້ອຍ ເທື່ອລະໜ້ອຍໃຫ້ເຂົາເຂົ້າໃຈ. ຄັນເຂົາເຂົ້າໃຈແລ້ວ ເຂົາອາດຈະເຮັດໄດ້ດີກວ່າເຮົາ. ອາດຕະມາເຄີຍເຫັນ ເຄີຍຮູ້ຈັກພໍ່ອອກຜູ້ໜຶ່ງ, ບໍ່ຂໍເວົ້າຊື່ລາວເດີ, ນັບຍ້ອນກັບໄປປະມານ 14 ປີກ່ອນ. ຮູ້ຈັກລາວ, ລາວເຂົ້າວັດດີໆ ພໍ່ອອກນີ້ ມັກສຶກສາອະພິທຳພ້ອມ. ລາວກໍເຂົ້າວັດ, ເມຍບໍ່ຄ່ອຍເຂົ້າ, ລູກສອງຄົນເນາະ. ເມຍກໍເລີຍຮ້າຍຜົວ, ເຈົ້າກໍເອົາລູກໃສ່ຂ້ອຍໄດ້ແມ້ ໄປແຕ່ວັດແຕ່ວາຫັ້ນ ລາວວ່າ. ດົນໄປດົນໄປບາດນີ້ ລາວກໍດຶງເມຍລາວເຂົ້າວັດ, ພາເມຍໄປນຳ. ເມຍກໍມາວັດດຸເຂົ້າດຸເຂົ້າ, ຟັງທຳເລື້ອຍໆ ບາດນີ້ຮູ້ ບາດນີ້ຮູ້ປະໂຫຍດ. ບໍ່ກັບບ້ານເລີຍບາດນີ້, ເອົາໃຫ້ເຈົ້າລ້ຽງລູກ ລາວວ່າ, ຂ້ອຍຊິຢູ່ວັດບາດນີ້. ຕົງກັນຂ້າມເລີຍ. ຜົວກໍເລີຍໄດ້ທຳມາຫາກິນ ໄດ້ລ້ຽງລູກສອງຄົນສາມຄົນ, ເມຍກໍເຮັດບຸນຢູ່ວັດ. ນີ້ເຫັນບໍ່? ບາງເທື່ອນີ້ນະ ຄັນເຂົາຮູ້ແລ້ວ ເຂົາອາດຈະເຮັດໄດ້ດີກວ່າເຮົາກໍມີ. ອາດຈະເຮັດໄດ້ດີກວ່າເຮົາກໍມີ. ໄອ້ຕອນທີ່ເຂົາຍັງບໍ່ຮູ້ບໍ່ເຂົ້າໃຈນີ້ນະ, ເຂົາຍັງເສບແຕ່ສິ່ງທີ່ເຂົາເຄີຍເສບມາ, ຂໍ້ມູນເກົ່າໆຂອງເຂົາມັນຍັງເຕັມຢູ່ນີ້ນະ ເນາະ, ຍັງບໍ່ໄດ້ຮັບຂໍ້ມູນໃໝ່ນີ້, ເຂົາກໍອາດຈະເປັນໄປແບບນີ້. ເບິ່ງອົງຄຸລິມານເດີເນາະ ແມ່ຕູ້ເນາະ, ອົງຄຸລິມານຫັ້ນນະ ຂ້າຄົນຕັ້ງວ່າເປັນພັນໆ, ໄດ້ຍິນທຳມະແຄ່ສັ້ນໆ, ຂ້ອຍຢຸດແລ້ວ ເຈົ້າຍັງບໍ່ຢຸດ, ໃຈມັນໂລ່ງ, ຖິ້ມສາດຕາອາວຸດ, ພິກຈາກໜ້າມືເປັນຫຼັງມືເລີຍ. ສຸດທ້າຍຂໍບວດປະຕິບັດທຳຈົນບັນລຸເປັນພະອະລະຫັນໃນທີ່ສຸດ. ອານຸພາບຂອງທຳມະຫັ້ນນະ, ເຮົາກໍເລີຍຕ້ອງຟັງ, ຕ້ອງສຶກສາ, ຕ້ອງຊຶມຊັບ ແລ້ວກໍເອົາໄປເຜີຍແຜ່ ບອກກ່າວ ແນະນຳ ຊັກຊວນຄົນອື່ນໃຫ້ໄດ້ເຂົ້າໃຈເໝືອນກັນກັບພວກເຮົາ. ຄັນຫຼາຍໆຄົນເຂົ້າໃຈແລ້ວ ຈິດໃຈຂອງເຂົາດີງາມຂຶ້ນແລ້ວ, ເຮົາກໍບໍ່ຕ້ອງຢ້ານແຫຼະ ອັນວ່າຈະລັກເລັກຂະໂມຍນ້ອຍ, ມັນຈະມາສໍ້ມາໂກງກັນ, ຈະມາຕົວະມາຕົ້ມກັນ, ບໍ່ຢ້ານ. ແຕ່ຊຸມື້ນີ້ ໂອ້ຍ ໄວ້ໃຈກັນບໍ່ໄດ້ເລີຍ. ມີໂຍມຢູ່ຜູ້ໜຶ່ງ ໝູ່ໜ້າຕາດີ, ມີຖານະ, ມີບົດບາດໃນສັງຄົມດີ, ຮູ້ກັນນັບຖືລືໜ້າກັນ, ຢືມເງິນ. ໂອ້ ລະວັງເດ້ ອັນໝູ່ຢືມເງິນນີ້ເນາະ, ຢືມປຶບ ມັນບໍ່ແມ່ນນ້ອຍເດ ຫຼາຍຕື້ບາດນີ້ເນາະ, ແມ່ນບໍ່? ພໍຮອດມື້ຊິສົ່ງມາ ເຮັດເປັນບ້າເປັນບໍ, ເຮັດຕິດຄຸກຕິດຕະລາງອີ່ຫຍັງໄປ, ຈົບເລີຍ. ເດືອດຮ້ອນເລີຍບາດນີ້ນະ. ເຫັນຕູ້ທອງໃບ, ເບິ່ງດູນີ້ ຄັນບໍ່ມີສິນບໍ່ມີທຳແລ້ວນີ້ນະ, ມັນມາທຸກຮູບແບບເລີຍ ອັນ ໄອ້ການລັກຂະໂມຍສໍ້ໂກງກັນນີ້ນະ ແມ່ນບໍ່? ຍ້ອນຫຍັງ? ສິນທຳມັນບໍ່ມາ. ບັດນີ້ຜູ້ໃດທຸກລະບັດນີ້? ຜູ້ໃຫ້ນີ້ແຫຼະທຸກອະ ທຸກຍ້ອນເງິນໂຕເອງນີ້ນະ. ເຂົາເລີຍມັກເວົ້າເນາະ ຕອນມາຢືມນີ້ນະ ມາແບບຂໍທານ, ຕອນໄປຂໍເງິນຄືນ ເຮົາກໍໄປແບບຂໍທານຄືກັນ ເຮົາກໍໄດ້ໄປຂໍເງິນທີ່ເຂົາຢືມຄືນນີ້ນະ. ໂອ້ ມັນເປັນແບບນີ້ເດ້ແມ່ຕູ້ ຜິດກັນ ຖຽງກັນ ມາອາລະວາດກັນ ຂູ່ເຂັນກັນ. ກໍມີໂຍມອີກຄົນໜຶ່ງ ໝູ່ກໍຢືມຄືກັນ ອັນນີ້ກໍໂລດເຮັດທຸລະກິດຮ່ວມກັນ ໝູ່ກໍໃຫ້ໂອນໄປກ່ອນ. ພໍໂອນໄປແລ້ວ ຫາຍຈ້ອຍເລີຍ. ໂທນຳເຂົາຫຼາຍ ເຂົາຂູ່ວ່າ ຢາກໃຫ້ຄອບຄົວເຈົ້າຢູ່ສະບາຍບໍ່? ຄັນບໍ່ຢາກໃຫ້ເຂົາຢູ່ສະບາຍລະໂທມາດຸໆ. ຄັນຢາກໃຫ້ເຂົາຢູ່ສະບາຍລະເຊົາ ເຊົາເດ້. ເສຍໄປຫຼາຍຕື້ຫຼາຍລ້ານ ມື້ນີ້ ຍ້ອນຫຍັງຈຶ່ງເປັນແບບນີ້? ຄົນບໍ່ມີສິນບໍ່ມີທຳ. ເຈົ້າຈະຈັດລະບຽບສັງຄົມແບບໃດກໍຕາມແຕ່ ກົດໝາຍແທບຈະເຮັດຫຍັງບໍ່ໄດ້ເລີຍບາງເທື່ອຫັ້ນນະ. ແຕ່ຄັນສິນທຳກັບມາ ກົດໝາຍແທບຈະບໍ່ຕ້ອງເປັນຕ້ອງມີ ເພາະເຂົາຮູ້ເອງວ່າອັນໃດຄວນ ອັນໃດບໍ່ຄວນຫັ້ນນະ. ຈັ່ງຊັ້ນເນາະ ຊ່ອຍກັນເດີພວກເຮົາເດີ. ໂອ້ຍ ຂ້ານ້ອຍບໍ່ມີໂວຫານໃນການທີ່ຈະແນະນຳບອກກ່າວເດີອາຈານ. ເຈົ້າກໍຈັດຂຶ້ນ ອ້າວ ມື້ນີ້ຂ້ອຍຊິຖວາຍທານເດີ ບອກ ມື້ນີ້ຂ້ອຍເຮັດວັນເກີດເດີ ນິມົນຄູບາອາຈານມາສົນທະນາທຳຟັງທຳເດີ ພວກເຈົ້າໄປນຳຂ້ອຍເດີ. ຫາອຸບາຍແບບນີ້ແຫຼະ ມື້ນີ້ຄົບຮອບວັນແຕ່ງງານເຮົາເດີ ເຖົ້າເອີຍ ເຈົ້າຕ້ອງຢູ່ຟັງທຳນຳຂ້ອຍໄດ໋. ກໍຫາວິທີໄປແບບນີ້ນະ ແມ່ນບໍ່? ໃຫ້ເລີ່ມຈາກຄົນໃກ້ໂຕເຮົາ ຄົນອ້ອມຂ້າງເຮົາໄປເລື້ອຍໆ ເຮົາກໍຊື່ວ່າໄດ້ເຮັດໜ້າທີ່ຂອງກັນລະຍານະມິດທີ່ດີຕໍ່ກັນ ເປັນຜູ້ຊັກຊວນ. ບາງຄົນນີ້ຂາດແຄ່ຄົນຊັກຊວນ ອັດທະຍາໄສອຸປະນິໄສດີແລ້ວເດ້ ຂາດແຄ່ຄົນຊັກຊວນ. ໄດ້ຄົນຊັກຊວນທີ່ຖືກຕ້ອງປຶບ ດີຂະໜາດເລີຍບາງຄົນເນາະ ເນາະແມ່ຕູ້ເນາະ. ກໍຊິພໍສົມຄວນແລ້ວແຫຼະສຳລັບມື້ນີ້. ຈື່ເດີຄຳກອນນະ ເຮົານີ້ມົວເມົາດົ້ນໃນໄພສົນແສນຕ່ຳ ອາໄສຜູ້ເພິ່ນຮູ້ເຂົາຂານເອີ້ນກຸກເອົາ. ເຮົານີ້ມົວເມົາດົ້ນໃນໄພສົນທັງຕາບອດ ອາໄສຜູ້ເພິ່ນຮູ້ເຂົາດຶງເຂົ້າໃສ່ຮ່ອມທາງ ຈັ່ງໄດ້ເຫັນກະບວນເບື້ອງທາງຊິລົງຫາຮ່ອມ ຈັ່ງໄດ້ເຫັນບ່ອນເບື້ອງທາງລ້ຽວບ່ອນຊິຕົນເດນໍ. ມື້ນີ້ກໍຄົງຈະພໍສົມຄວນແລ້ວ ຂໍຈົບການກ່າວທຳລົງພຽງເທົ່ານີ້. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.